ຕອນນີ້ຖືວ່າຄຸນເກັ່ງກາດ ວົງກະວົງ ເພິ່ນກໍໄດ້ລົງໄປຮອດຖ້ຳແລ້ວເນາະ. ເພິ່ນກໍໄດ້ເຄຍພື້ນທີ່ທີ່ວ່າມັນຍາກ ແລະກໍລຳບາກສຸດໆໃນຕອນນີ້ ໃນວິນາທີນີ້ ຖືວ່າເພິ່ນເຄຍໃກ້ຈະສຳເລັດແລ້ວ. ເພິ່ນກໍໄດ້ໃຫ້ຄວາມຫວັງຄວາມໄວ້ວ່າອີກບໍ່ດົນເນາະ ເພິ່ນຈະມາໃຫ້ຄຳຕອບ ແລ້ວກໍເພິ່ນຍັງລຸຍຕໍ່. ຕອນນີ້ຖືວ່າເພິ່ນເຄຍພື້ນທີ່ສຳເລັດແລ້ວ ບ່ອນທີ່ວ່າມັນຍາກທີ່ສຸດຢູ່ໃນໂຖງຖ້ຳທີ່ວ່າທັງເຈັດຄົນຕິດຢູ່ຕອນນີ້ເນາະ ຖືວ່າເພິ່ນເຄຍຮຽບຮ້ອຍແລ້ວເນາະ. ຖືວ່າຫົນທາງທີ່ວ່າເຂົ້າໄປກໍຊິສະດວກ ແລ້ວກໍງ່າຍຂຶ້ນກວ່າເກົ່າ ເພາະວ່າມື້ນີ້ເພິ່ນລົງພື້ນທີ່ເອງເນາະ ກໍເປັນກຳລັງໃຈໃຫ້ເພິ່ນເນາະ. ນີ້ຄືພາບບັນຍາກາດຕອນທີ່ວ່າເພິ່ນເຄຍພື້ນທີ່ ຈຸດທີ່ວ່າມັນຍາກທີ່ສຸດເນາະ ຈຸດທີ່ມັນຍາກທີ່ສຸດ ເພິ່ນວ່າຊິມາໃຫ້ຄຳຕອບໃນໄວໆນີ້ເນາະ. ນັ້ນກໍຄືໜ້າຊິແມ່ນຂ່າວດີເນາະ ເພາະວ່າເພິ່ນໃກ້ຊິເຖິງຈຸດທີ່ວ່າຜູ້ທັງເຈັດຄົນຕິດຢູ່ເນາະ ຕາມທີ່ວ່າການຄາດເດົາ ຫຼືວ່າບອກຂອງຜູ້ທີ່ວ່າເຄີຍເຂົ້າໄປໃນຖ້ຳນັ້ນເນາະ. ແລ້ວກໍຈຸດທີ່ວ່າເພິ່ນສະແກນໄວ້ເນາະ FC ເຮົາເນາະ ຝາກແຊເປັນກຳລັງໃຈໃຫ້ເພິ່ນເດີ ເພາະວ່າເພິ່ນສະແກນ ແລ້ວກໍອີກບໍ່ລະໄກ ແລ້ວກໍອີກບໍ່ດົນນະ ກໍຊິຮອດບຸກຄົນທີ່ວ່າຕິດຢູ່ໃນຖ້ຳນັ້ນ. ເພາະວ່າພື້ນທີ່ທີ່ວ່າເພິ່ນເຄຍຕອນນີ້ເນາະ ຖືວ່າສຳເລັດແລ້ວ ພື້ນທີ່ທີ່ວ່າມັນລຳບາກ ແລ້ວກໍມັນຍາກສຸດໆເນາະ ເປັນລານຫີນທີ່ວ່າຍາກສຸດໆ ແລ້ວກໍເປັນຮູ ເປັນອຸໂມງນ້ອຍໆ ເຂົ້າໄປ ຖືວ່າເພິ່ນເຄຍຮຽບຮ້ອຍແລ້ວ. ເຮົາມາໃຫ້ກຳລັງໃຈເນາະ ທີມງານກູ້ໄພຝັ່ງໄທ ບໍ່ໃຫ້ກຳລັງໃຈ ບໍ່ຍ້ອງເພິ່ນຈັ່ງໃດເນາະ. ເບິ່ງຕິເພິ່ນເຮັດເນາະ ທຸ່ມເທ ກາງຄືນກໍຈົນທ່ຽງຄືນ ເດິກດື່ນທ່ຽງຄືນ ຖ້າວ່າຝົນບໍ່ຕົກຄືນນີ້ເພິ່ນກໍບໍ່ໄດ້ອອກມາ ເພິ່ນກໍປະຕິບັດໜ້າທີ່ເພິ່ນຢູ່ໃນພຸ້ນເລີຍເນາະ. ບໍ່ໃຫ້ຍ້ອງຍໍຊົມເຊີຍເພິ່ນຈັ່ງໃດເນາະ ເພາະວ່າເພິ່ນໃສ່ໃຈ ແລ້ວກໍທຸກເຫດການ ທຸກລາຍລະອຽດໂລດນະ ວ່າຊັ້ນຊະ. ກາງຄືນກໍບໍ່ໄດ້ຢູ່ ກາງເວັນກໍບໍ່ໄດ້ຢູ່ເນາະ ເຂົ້າໄປໃນຖ້ຳຕັ້ງແຕ່ຊ່ວງເຊົ້າໆພຸ້ນເນາະ. ນີ້ຖືວ່າເພິ່ນຢູ່ໃນຖ້ຳ ເພິ່ນປະຕິບັດ ເພິ່ນເຄຍພື້ນທີ່ໃກ້ຊິສຳເລັດເບິດແລ້ວເນາະ ຍັງອີກໜ້ອຍດຽວເພິ່ນຈະມາໃຫ້ຄຳຕອບ ເອີ້ນວ່າເພິ່ນຈະມາໃຫ້ຄຳຕອບ ຫຼືວ່າຂ່າວດີແກ່ເຮົາເນາະ. ແລ້ວກໍບໍ່ລືມເນາະ ບຸກຄົນທີ່ວ່າໜູນຫຼັງກໍຄືພີ່ນ້ອງຊາວລາວຂອງເຮົາເນາະ. ຕອນນີ້ເພິ່ນກໍລຳລຽງສະບຽງອາຫານ ຫຼືວ່າກອງທັບເຮົາມັນຕ້ອງເດີນດ້ວຍທ້ອງຄືວ່າຫັ້ນແຫຼະເນາະ. ຕ້ອງມີກຳລັງໜູນຫຼັງ ກໍຄືຄົນລາວເຮົາກໍແມ່ນລຳລຽງເນາະ ເປັນລຳລຽງສະບຽງອາຫານ ດັ່ງທີ່ເຮົາເຫັນນີ້ໃນຮູບພາບທີ່ວ່າບ່າວໄຊເອົາຂຶ້ນ ຖືວ່າເປັນກຳລັງຈິດໃຫ້ກຳລັງໃຈໃຫ້ເບິດທຸກຄົນເນາະ ທີ່ວ່າຮ່ວມງານໃນພາລະກິດນີ້ເນາະ. ບ່າວໄຊຄິດວ່າຂ້າຊິໄດ້ຄຳຕອບໃນໄວໆນີ້ເນາະ ກໍຄືຂ່າວດີນັ້ນເອງເນາະ. ມື້ນີ້ຖືວ່າເປັນມື້ທີແປດແລ້ວເນາະ ຂອງບຸກຄົນທີ່ວ່າຕິດຢູ່ພາຍໃນຖ້ຳນັ້ນ. ຝາກແຊອອກໄປເດີ FC ເດີ ເປັນກຳລັງໃຈໃຫ້ແກ່ທຸກໆຄົນເນາະ ທີ່ວ່າປະຕິບັດໜ້າທີ່ນີ້ ຖືວ່າໄລ່ໃຈຄົນລາວເຮົາໄປທັງປະເທດເດ້ເນາະ ພີ່ນ້ອງທາງຝັ່ງໄທເຮົາເນາະ ທຸ່ມເທສຸດຊີວິດເລີຍເນາະ.